ສະບາຍດີພີ່ນ້ອງ ມາເບິ່ງເນາະ ຂອງກິນນີ້ ປາ ທີ່ຜູ້ໃຫຍ່ໃຈດີເພິ່ນຊື້ມາໃຫ້ເນາະ. ນີ້ແຫຼະກັບເຂົ້າຕອນທ່ຽງ ພຸ້ນຊິມີຂະໜົມ ໂອ້ ມີອັນໂຢເກີດອີກບໍ່ນີ້ ປາ ອັນນີ້ກໍຊິເປັນກ໋ວຍຕຽວເນາະ ປາ ອັນນີ້ກໍຊິເປັນຂະໜົມບໍ່ ປາ ນີ້ໃຈດີອີ່ຫຼີ ປາ ສຸດຍອດ ສຸດຍອດເລີຍນະທຸກຄົນ. ນີ້ແຫຼະເນາະ ນີ້ແຫຼະຄົນໄທ ຄົນໄທເຫັນບໍ່ ມາທຳງານຢູ່ໄທ ອັນນີ້ແຫຼະ ນີ້ຂໍ້ດີນີ້ ເຫັນບໍ່ ເພິ່ນຊິຊື້ໃຫ້ກິນໂລດ. ເຂົ້າເພນນີ້ແຕ່ບໍ່ໄດ້ຊື້ເອງນະ ນີ້ບໍ່ໄດ້ຊື້ເອງ ເພິ່ນຊື້ໃຫ້ກິນຕະຫຼອດ. ປາ ຂອບຄຸນມາກໆຄັບ ນີ້ຂໍ້ດີ ຂໍ້ດີຂອງຄົນໄທນີ້ແຫຼະ ນີ້ ຖ້າທຳດີກໍໄດ້ດີ ນີ້ ຖ້າທຳຊົ່ວກໍໄດ້ຊົ່ວເດີ ມາທຳງານຢູ່ພີ້ເດີ ເຮັດດີກໍຊິໄດ້ດີ ນີ້ ນີ້ແຫຼະ ຜົນຕາມມາກໍຄືແບບນີ້ແຫຼະ ເຂົ້າບໍ່ຕ້ອງຊື້ ນີ້ ກັບເຂົ້າ ຂະໜົມ ຂະໜົມ. ສະບາຍດີພີ່ນ້ອງ ມາ ມື້ນີ້ໄດ້ກິນກ໋ວຍຕຽວຕອນທ່ຽງເນາະ ຂອງຜູ້ໃຫຍ່ໃຈດີໃຫ້ມາເດ້ນີ້ ກ໋ວຍຕຽວໝາກຫະ ໝາກຫະ ແຕ່ທາງໄທມັນເອີ້ນກ໋ວຍຕຽວມະລະ ແຕ່ຂ້ອຍບໍ່ກິນໝາກຫະນະ ຂ້ອຍກໍເລີຍເອົາອອກ. ແຊບໆໆເນາະ ນີ້ ເພິ່ນຊິເນັ້ນຂາໄກ່ຢູ່ພຸ້ນ ປາ ແຊບໆ ແລ້ວກໍຊິມີຜັກບຸ້ງນຳເນາະ ເພິ່ນໃຫ້. ນີ້ແຫຼະເນາະ ພີ່ໆຄົນໄທເພິ່ນ ຖ້າເຮົາທຳດີເພິ່ນກໍຊິຮັກຫັ້ນນະ ເພິ່ນກໍຊິຮັກ ເພິ່ນກໍຊິຊື້ມາໃຫ້ເຮົາກິນແຫຼະ. ບໍ່ຈຳເປັນບໍ່ໄດ້ຊື້ກັບເຂົ້າຫັ້ນ ມາທຳງານຢູ່ປະເທດໄທໄດ໋ ໝ່ອງອື່ນບໍ່ຮູ້ເນາະ ຖ້າຢູ່ໄທນີ້ 100% ເລີຍ ເພິ່ນຮັກຢູ່ແລ້ວ. ແຕ່ວ່າມາແລ້ວຢ່າສ້າງຄວາມເດືອດຮ້ອນ ຢ່າສ້າງບັນຫາ ແຄ່ນັ້ນແຫຼະ. ນີ້ ແຊບໆ ນີ້ ຂອງກິນແຊບໆ ເຮົາກໍຊິໄດ້ກິນເນາະ ພີ່ໆເພິ່ນກໍຊິຊື້ມາຝາກ. ສຳລັບຄລິບນີ້ກໍຈົບໄວ້ສ່ຳນີ້ນະທຸກຄົນ ດຽວກິນເຂົ້າກ່ອນເນາະ.